ຫວານ. ໄດ້ຍອດຄະພີ່ນ້ອງເອີຍ. ສຸດຍອດ. ຈະມີໜໍ່ແຄມແກງໃສ່ນຳ. ໂອ້ຍ ເອົາ ສຸກສະບາຍ ສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງຊາວໂລກຕ່າງເຈົ້າແອມ ມາພົບພໍ້ກັບຊ່ອງບ່າວຍອງພາລອງຄືເກົ່າພີ່ນ້ອງເອີຍ ຢູ່ປ່າຢູ່ດົງ. ມື້ນີ້ກໍຈະພາພີ່ພານ້ອງມາກິນແກງຍອດຂອນແຄນພີ່ນ້ອງເອີຍ ໃສ່ປາກົດພຸ້ນເດ້ພີ່ນ້ອງເອີຍ. ຮອບແລກຂອງປີພີ່ນ້ອງເອີຍ. ໂອ້ ແມງວັນກໍຫອມກິ່ນປາແດກ. ນີ້ຂອນແຄນ ກ້ອນໃຫຍ່ໆເລີຍພີ່ນ້ອງ. ຫວານ. ໄດ້ຍອດຄະພີ່ນ້ອງເອີຍ. ສຸດຍອດ. ຈະມີໜໍ່ແຄມແກງໃສ່ນຳ. ສົ່ງຜົນເລີຍ. ໂອ້ ແຕ່ຈະຫອມປາແດກ. ຈັບທັນເດ້ ກິນໃຫ້ມັນແລ້ວເບິ່ງ ເບັນລັດໜ້າ. ປາກົດບໍ່ໃຫຍ່ປານໃດພີ່ນ້ອງ. ແຕ່ຍອດຂອນແຄນນີ້ອວບຄັກຢູ່. ໜໍ່ໃຫຍ່. ຝົນຕົກໃສ່ກັນ ເລີ່ມປົ່ງລະ. ກົດໂຕບໍ່ໃຫຍ່ປານໃດ. ອັນນັ້ນແມ່ບ້ານບໍ່ ກິນຮ້ອນໆ ຂະໜາດນີ້ກໍຮ້ອນແລ້ວພີ່ນ້ອງ. ຊື່ນໃຈ. ແກງໃສ່ກະຮອກກະແຕພີ່ນ້ອງ ຄັກແທ້ ຊອດແຄນໆ. ໂອ້ຍ. ໝູ່ໃຫ້ມາ ກົດກໍບໍ່ໄດ້ຊື້ດອກ ຕັດຫຍ້າຊ່ອຍໝູ່ ແລ້ວກົດໃຫ້. ປາແດກນີ້ກິ່ນແຮງເຕີບຢູ່ ວັນຂຽວມັກເລີຍ. ນີ້ຊິລົງມາສວນຢາງ ເລີຍໄປຂໍນຳພີ່ນ້ອງມາປຸກໜຶ່ງ. ໂອ້ ແຊບ. ໄປ ເຈີນ້ຳມັນຮ້ອນເນາະ. ການຮ້ອນມື້ນີ້. ຕ້ອງສົດນ້ຳມັນຮ້ອນ. ຮອດລະດູໝາກໄມ້ ໄມ້ສຸກ ແມງໄມ້ ປຸງໄປຕຳກັນຫຼາຍໆ ບັດນີ້ ກົບແມງວັນຂຽວ ເຂົ້າຫຼຸດມືຊ້ຳ. ມັນແຂນ. ຊ່ວງນີ້ກໍຈະລົງຈິດກິນໄປ ກິນໄປກ່ອນພີ່ນ້ອງ ແລ້ວມາຍອງຂາຍຢາງ. ກໍຈະຫາຂາຍ ຊ່ວຍເຫຼືອຄົນທຸກຍາກຢູ່ພີ່ນ້ອງ ຂາຍຢາງກ່ອນ ຊ່ວຍເຫຼືອຜູ້ເຖົ້າຜູ້ແກ່ ພໍໄດ້ບຸນກຸສົນ. ແຂວງຄຳມ່ວນກໍມີຫຼາຍຢູ່ ຄົນເຖົ້າຄົນແກ່ເຫັນຢູ່ຜູ້ດຽວເນາະ. ພີ່ນ້ອງກໍມັກຊ່ວຍເຫຼືອທັງຜູ້ເຖົ້າຜູ້ແກ່ຫຼາຍກວ່າຜູ້ຊາຍຜູ້ສາວ ພີ່ນ້ອງເອີຍ ມັນຄວາມຄິດອາດຈະຄົນລະແບບກັນເນາະ. ເຖົ້າຜູ້ແກ່ພີ່ນ້ອງວ່າ ເຊິ່ງບໍ່ມີທາງຫາ ບໍ່ມີແຮງຫາລະ ຫາຊ່ວຍເຫຼືອເນາະ. ແຕ່ບາງຄິດ ບາງຄົນບາງນັ້ນ ເພິ່ນກໍຄິດວ່າຊ່ວຍເຫຼືອເດັກນ້ອຍແລ້ວເປັນອະນາຄົດຂອງຊາດ ອີ່ຫຍັງປະມານນີ້ເນາະ. ແຕ່ວ່າຍອງວ່າຢາກຊ່ວຍເຫຼືອຜູ້ເຖົ້າເດ້ ມັກຫຼາຍກວ່າ ເພາະວ່າເພິ່ນບໍ່ມີເຫື່ອມີແຮງລະ ເພິ່ນບໍ່ມີທາງທີ່ຈະຫາເງິນລະ. ເອົ້າ ດຽວຈະຂໍຈົບຄລິບພຽງເທົ່ານີ້ລະພີ່ນ້ອງເອີຍ ແມງວັນຫຼາຍເຫຼືອເກີນ ບໍ່ໄຫວ. ມື້ໜ້າຊິໄດ້ກາງມຸ້ງກິນແລ້ວພີ່ນ້ອງເອີຍ. ສຳລັບທ່ານໃດທີ່ເຂົ້າມາຮັບຊົມຮັບຟັງແລ້ວ ຝາກກົດໄລ ກົດແຊ ກົດຕິດຕາມທາງຊ່ອງຢູທູບບ່າວຫຍອງພາລອງ. ເອົາ ຂໍໃຫ້ທ່ານສຸຂະພາບຮ່າງກາຍແຂງແຮງພີ່ນ້ອງເອີຍ ຢ່າເຈັບຢ່າຈົນ ໃຫ້ລ່ຳໃຫ້ລວຍຕະຫຼອດປີຕະຫຼອດໄປ. ຂໍຖືກເລກສາມໂຕ ຫົກໂຕ. ພົບກັນໃໝ່ໃນຄລິບໜ້າ. ຂໍຂອບ